ນກກະສິກຳ ແລະ ປ່າໄມ້ແຂວງລົງຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດກິດຈະກຳການປູກກາເຟຮ່ວມກັບທີມງານໂຄງການພັດທະນາປ່ຽນແທນການປູກຝິ່ນ ບ້ານເປົ້າໝາຍ ເມືອງຊຳເຕີ ແລະ ເມືອງກອນ ແຂວງຫົວພັນ. ວັນທີ 5 ເຖິງວັນທີ 7 ເດືອນທັນວາ ປີ 2019 ນີ້, ທ່ານ ພູວົງ ສີສົມຮັກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ, ທ່ານ ເອີເລີນ ຫົວໜ້າໂຄງການພັດທະນາປ່ຽນແທນການປູກຝິ່ນ, ທີມງານວິຊາການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ພໍ່ແມ່ປະຊາຊົນຜູ້ປູກກາເຟເຂົ້າຮ່ວມນຳ. ໃນການລົງຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດກິດຈະກຳການປູກກາເຟ ຮ່ວມກັບທີມງານໂຄງການພັດທະນາປ່ຽນແທນການປູກຝິ່ນບ້ານເປົ້າໝາຍໃນຄັ້ງນີ້, ເມືອງກອນລວມມີສອງບ້ານ ຄື ບ້ານນາອໍ ແລະ ບ້ານຜາແຫຼມ, ມີ 61 ຄອບຄົວທີ່ປູກກາເຟ, ມີເນື້ອທີ່ປູກ 55 ກວ່າເຮັກຕາ. ປີ 2019 ເກັບໝາກກາເຟໄດ້ 41 ກວ່າໂຕນ, ຂາຍອອກແລ້ວ 27 ໂຕນ. ເມືອງຊຳເຕີມີສີ່ບ້ານທີ່ປູກກາເຟ ຄື ບ້ານຖ້ຳຈົກ, ບ້ານນາຮຽງ, ບ້ານຜາເຜິ້ງ ແລະ ບ້ານນາສີຄຳໄຊ, ມີ 104 ຄອບຄົວທີ່ປູກກາເຟ, ມີເນື້ອທີ່ປູກ 107 ກວ່າເຮັກຕາ. ປັດຈຸບັນແມ່ນກຳລັງເກັບກູ້ຜົນຜະລິດ. ທາງໂຄງການຊ່ວຍເຫຼືອແມ່ນເລີ່ມແຕ່ປີ 2016 ເປັນຕົ້ນມາ, ນັບທັງການສະໜອງແນວພັນ, ອຸປະກອນຕ່າງໆ ທີ່ຮັບໃຊ້ກິດຈະກຳ, ລວມທັງເຕັກນິກ ແລະ ວິຊາການ. ຮອດປັດຈຸບັນ ໄດ້ສ້າງໂຮງອິ້ວໝາກກາເຟໃຫ້ແຕ່ລະບ້ານສຳເລັດ ບ້ານລະໜຶ່ງຫຼັງ ແລະ ຍັງໄດ້ສະໜອງອຸປະກອນເຮັດລານຕາກກາເຟໃຫ້ພຽງພໍໃນແຕ່ລະບ້ານ. ນອກຈາກນີ້, ໂຄງການຍັງໄດ້ພາຊາວບ້ານໄປທັດສະນະສຶກສາກ່ຽວກັບການປູກໝາກກາເຟຢູ່ພາກໃຕ້ຂອງລາວນຳອີກ. ຕອນທ້າຍ, ທ່ານ ພູວົງ ສີສົມຮັກ ກໍໄດ້ໂອ້ລົມປະຊາຊົນຜູ້ທີ່ປູກກາເຟວ່າ ໃນຊ່ວງໄລຍະນີ້ແມ່ນລະດູການເກັບກູ້, ແມ່ນໃຫ້ເກັບກູ້ໄດ້ໄວທີ່ສຸດແລ້ວຂາຍອອກ ແລະ ແນະນຳໃຫ້ວິຊາການທີ່ກ່ຽວຂ້ອງຂອງເມືອງ ຈົ່ງໃກ້ຊິດຕິດແທດກັບປະຊາຊົນ, ເບິ່ງແຍງບໍ່ໃຫ້ສັດຕູພືດມາທຳລາຍຜົນລະປູກ.